ສະບາຍດີ, ຂ້າພະເຈົ້າຊື່ອາຈານ ສິນນາໄລ ຈັນທະວົງ ຈະມາແລກປ່ຽນ ຫຼືວ່າມາແລກປ່ຽນຄຳຄິດຄຳເຫັນກ່ຽວກັບວິຊາຄະນິດສາດ ຊັ້ນມັດທະຍົມປີທີ 4 ກ່ຽວກັບຮູບກັບສາກ ແລະ ຮູບກ້ອນສາກ. ກ່ອນອື່ນເຮົາມາເຂົ້ານິຍາມກ່ຽວກັບຮູບກັບສາກ. ນິຍາມ ແລະ ຄຸນລັກສະນະຂອງຮູບກັບສາກ. ຮູບກັບສາກແມ່ນຮູບກ້ອນທີ່ມີຫົກໜ້າ, ແຕ່ລະໜ້າເປັນຮູບສີ່ແຈສາກ. ສອງໜ້າທີ່ຢູ່ເຊິ່ງໜ້າກັນນັ້ນແມ່ນຂະໜານກັນ ແລະ ເທົ່າກັນ. ມີ 12 ຫຼ່ຽມ, ສີ່ຕໍ່ສີ່ຫຼ່ຽມແມ່ນຂະໜານກັນ, ມີລວງຍາວເທົ່າກັນ. ລວງຍາວ ABC ຂອງສາມຫຼ່ຽມທີ່ຮ່ວມຈອມດຽວກັນນັ້ນ ເອີ້ນວ່າຂະໜາດຂອງຮູບກັບສາກ. ເຮົາສັງເກດເບິ່ງຮູບ ດັ່ງທີ່ເຮົາເຫັນຄືກັນ ຄື ABCD ແລະ A ຂີດ B ຂີດ C ຂີດ D ຂີດ ເອີ້ນວ່າພື້ນ ກໍປະກອບມີຢູ່ພື້ນລຸ່ມ ແລະ ພື້ນເທິງ. AA ຂີດ B ຂີດ B ເອີ້ນວ່າໜ້າຂ້າງ. AA ຂີດ BB ຂີດ ເອີ້ນວ່າລວງສູງ. ສ່ວນ ABDC ເອີ້ນວ່າລວງຍາວຂອງຮູບ. ADBC ເອີ້ນວ່າລວງກວ້າງ ແລະ ແຕ່ລະຈອມສັນຍະລັກດ້ວຍ ABCD A ຂີດ B ຂີດ C ຂີດ. ສຳລັບຮູບກ້ອນສາກ, ຫຼັງຈາກເຮົາໄດ້ນິຍາມຮູບກັບສາກແລ້ວ, ເຮົາມາຮູບກ້ອນສາກຕໍ່. ຫຼັງຈາກນັ້ນເຮົາໄປຊອກຫາເນື້ອທີ່ ແລະ ບໍລິມາດເນາະ. ຮູບກ້ອນສາກແມ່ນຮູບທີ່ມີຫຍັງແດ່? ຄືມີຫົກໜ້າ ເປັນຮູບຈັດຕຸລັດເນາະ, ແຕ່ລະໜ້າຈະເທົ່າກັນ. ມີ 12 ຫຼ່ຽມຍາວເທົ່າກັນ, ຖ້າວ່າຫຼ່ຽມໃດຫຼ່ຽມໜຶ່ງຍາວກໍຈະບໍ່ປະກອບເປັນຮູບກ້ອນສາກໄດ້ເນາະ. ເຊິ່ງແຕ່ລະຂ້າງເທົ່າກັນແທນດ້ວຍຂ້າງ A ຫຼືວ່າແທນດ້ວຍຕົວ A ນ້ອຍເນາະ. ເນື້ອທີ່ ແລະ ບໍລິມາດຂອງຮູບກັບສາກ. ເນື້ອທີ່ເທົ່າກັບເນື້ອທີ່ພື້ນເທົ່າກັບລວງຍາວຄູນກັບລວງກວ້າງເນາະ. ເນື້ອທີ່ພື້ນສູດແມ່ນ B ເທົ່າກັບ A ນ້ອຍຄູນ B ນ້ອຍ. A ນີ້ແທນໃຫ້ລວງກວ້າງ, B ນີ້ແທນໃຫ້ລວງຍາວ. ເນື້ອທີ່ອ້ອມຂ້າງເທົ່າກັບລວງຮອບພື້ນຄູນກັບລວງສູງ. P ນີ້ແທນໃຫ້ລວງຮອບພື້ນ, L ແທນໃຫ້ລວງຍາວ, H ນີ້ແທນໃຫ້ລວງສູງ. ເຊິ່ງສູດເນື້ອທີ່ອ້ອມຂ້າງກໍຄື S ອ ຂ ເທົ່າກັບ 2 ຄູນໃຫ້ A ບວກ B ຄູນ C ຫຼື S ອ ຂ ເທົ່າກັບ P ຄູນ H. ບັດນີ້ເຮົາມາຊອກຫາເນື້ອທີ່ທັງໝົດ. ເນື້ອທີ່ທັງໝົດເທົ່າກັບເນື້ອທີ່ອ້ອມຂ້າງບວກສອງເນື້ອທີ່ພື້ນ ກໍຄືພື້ນລຸ່ມ ແລະ ພື້ນເທິງ. ສູດ S ເນື້ອທີ່ທັງໝົດເທົ່າກັບ S ອ ຂ ບວກໃຫ້ 2B ຫຼື 2 ຄູນໃຫ້ A ບວກ B ຄູນ C ບວກໃຫ້ 2 ຄູນ A ຄູນ B ເນາະ, ດັ່ງຮູບ ດັ່ງທີ່ເຮົາເຫັນເນາະ. ຫຼັງຈາກນັ້ນເຮົາມາຊອກຫາບໍລິມາດ. ຫຼັກເກນບໍລິມາດຂອງຮູບກັບສາກເທົ່າກັບເນື້ອທີ່ພື້ນຄູນໃຫ້ລວງສູງ ຫຼື ລວງຍາວຄູນລວງກວ້າງຄູນລວງສູງ. ລະຫວ່າງສອງສູດນີ້ເຮົາໃຊ້ສູດໃດກໍໄດ້. B ແມ່ນບໍລິມາດ ແທນໃຫ້ຫົວໜ່ວຍແມ່ນກຳລັງ 3, B ແມ່ນເນື້ອທີ່ພື້ນເທົ່າກັບ A ຄູນ B, H ແມ່ນລວງສູງເທົ່າກັບ C. ສູດທີ່ໄລ່ V ເທົ່າກັບ B ຄູນ H ຫຼື V ເທົ່າກັບ A ຄູນ B ຄູນ C ຂ້າງຄູນຂ້າງຄູນຂ້າງເນາະ. ໃນເນື້ອທີ່ ແລະ ບໍລິມາດຂອງຮູບກ້ອນສາກກໍເຊັ່ນດຽວກັນ ຄ້າຍໆກັນເນາະ, ຕ່າງແຕ່ວ່າມັນຈະມີຂ້າງເທົ່າກັນໝົດ. ການຄິດໄລ່ເນື້ອທີ່ ຄືເນື້ອທີ່ພື້ນເທົ່າກັບ A ຄູນ A ຫຼືວ່າຂ້າງຄູນຂ້າງ ຫຼືວ່າສອງຂ້າງກຳລັງສອງເນາະ. ເນື້ອທີ່ພື້ນນີ້ແມ່ນ B ເນາະ, A ແມ່ນຂ້າງ ເທົ່າກັບສູດທີ່ໄລ່ຄື B ເທົ່າກັບ A ຄູນ A ຫຼື A ກຳລັງສອງ. ດັ່ງຮູບກໍຄືແທນໃຫ້ A ນີ້ເປັນຂ້າງເນາະ. ຫຼັງຈາກທີ່ເຮົາຊອກຫາເນື້ອທີ່ແລ້ວ ກໍຄືເຮົາມາຊອກຫາເນື້ອທີ່ອ້ອມຂ້າງຂອງຮູບກ້ອນສາກ ກໍຄື B ນີ້ເປັນເນື້ອທີ່ພື້ນ S ອ ຂ ເທົ່າກັບ 4A ຄູນ A ຫຼືເທົ່າກັບ 4A ກຳລັງສອງ. ເນື້ອທີ່ທັງໝົດ ຫຼັກເກນເນື້ອທີ່ທັງໝົດເທົ່າກັບຜົນບວກລະຫວ່າງເນື້ອທີ່ອ້ອມຂ້າງ ແລະ ເນື້ອທີ່ພື້ນ. ສູດຄິດໄລ່ກໍຄື ເນື້ອທີ່ທັງໝົດເທົ່າກັບເນື້ອທີ່ອ້ອມຂ້າງບວກໃຫ້ສອງເນື້ອທີ່ພື້ນ ຄື S ອ ຂ ບວກໃຫ້ 2B. ຫຼັງຈາກຊອກເນື້ອທີ່ແລ້ວ ເຮົາມາຊອກຫາບໍລິມາດຂອງຮູບກ້ອນສາກ. ບໍລິມາດຂອງຮູບກ້ອນສາກກໍເທົ່າກັບຜົນຄູນລະຫວ່າງເນື້ອທີ່ພື້ນກັບລວງສູງ ຫຼືຂ້າງຄູນຂ້າງຄູນໃຫ້ຂ້າງເນາະ. A ນີ້ແມ່ນຂ້າງ, B ນີ້ແມ່ນພື້ນ, H ນີ້ແມ່ນລວງສູງ ຫຼືວ່າຂ້າງດຽວກັນເນາະ. B ແມ່ນເນື້ອທີ່ພື້ນ, H ເທົ່າກັບລວງສູງ ຫຼື A ກໍເທົ່າກັບລວງສູງເຊັ່ນດຽວກັນເນາະ. ສູດທີ່ໄລ່ V ເທົ່າກັບ ຄູນ H ເທົ່າກັບ A ຄູນ A ຄູນ A ຫຼື A ກຳລັງສາມ. ນີ້ແມ່ນການຄິດໄລ່ເນື້ອທີ່ ແລະ ບໍລິມາດຂອງຮູບກັດຕະ ຮູບກ້ອນຊາຍເນາະ. ສຳລັບສຸດທ້າຍທ້າຍສຸດນີ້ ທາງຂ້າພະເຈົ້າກໍເບິດໃນສິ່ງທີ່ຈະມານຳສະເໜີ. ຖ້າພາກສ່ວນໃດມີການປະກອບສ່ວນ ຫຼືວ່າຄຳຕຳໜິຕິຊົມ ກໍເຊີນປະກອບສ່ວນໄດ້ເນາະ. ຂໍຂອບໃຈ.